ການປັບປຸງ ແລະ ຍົກລະດັບພື້ນຖານໂຄງລ່າງຄົມມະນາຄົມຂົນສົ່ງ ໄດ້ສຸມໃສ່ຕິດຕາມກວດກາປັບປຸງກໍ່ສ້າງໂຄງລ່າງພື້ນຖານຕາມແລວເຊື່ອມໂຍງ ແລະ ເຊື່ອມຈອດກັບປະເທດໃກ້ຄຽງ ເຊັ່ນ ທາງດ່ວນວຽງຈັນ-ຮ່າໂນ້ຍ, ທາງດ່ວນວຽງຈັນ-ບໍ່ເຕັນ ຊ່ວງທີ່ຍັງບໍ່ທັນສຳເລັດ, ທາງດ່ວນບໍ່ເຕັນ-ຫ້ວຍຊາຍ ແລະ ທາງດ່ວນທີ່ເອກະຊົນ ແລະ ຍົກລະດັບເສັ້ນທາງທ່າແຂກຊາຍແດນຫວຽດນາມ ນາເພົາ-ຈໍລໍ ພາຍໃຕ້ທຶນຂອງນີດາ ກໍ່ສ້າງຂົວມິດຕະພາບ 5 ປາກຊັນ-ບຶງການ, ພ້ອມທັງສຸມໃສ່ບູລະນະ ແລະ ສ້ອມແປງບັນດາເສັ້ນທາງທີ່ເປ່ເພ ເປັນຕົ້ນແມ່ນເສັ້ນທາງ 13 ໃຕ້, ເສັ້ນທາງເລກທີ 12, ເສັ້ນທາງເຂົ້າຫາແຫຼ່ງທ່ອງທ່ຽວຈຳນວນໜຶ່ງ ໃຫ້ມີຄວາມສະດວກກວ່າເກົ່າ. ເອົາໃຈໃສ່ຕິດຕາມ ແລະ ຄຸ້ມຄອງສາມທ່າບົກທີ່ເປີດນຳໃຊ້ແລ້ວ ຄືທ່າບົກສະຫວັນເຊໂນ, ທ່າບົກວັງເຕົ່າ ຈຳປາສັກ ແລະ ທ່າບົກທ່ານາແລ້ງ ນະຄອນຫຼວງວຽງຈັນ. ຕິດພັນກັບການປັບປຸງຍົກລະດັບການຄຸ້ມຄອງການບໍລິການລວມສູນຢູ່ດ່ານສາກົນຂົວມິດຕະພາບ 1, ການເຊື່ອມການຂົນສົ່ງລະຫວ່າງລາງສູ່ລາງ ຂອງລົດໄຟລາວ-ຈີນ, ລົດໄຟລາວ-ໄທ ຢູ່ນະຄອນຫຼວງວຽງຈັນ, ລວມທັງການບໍລິການ ແລະ ຮັກສາຄວາມສະຫງົບປອດໄພຕາມເສັ້ນທາງລົດໄຟລາວ-ຈີນ ໃຫ້ດຳເນີນຢ່າງມີປະສິດທິຜົນ. ໂດຍລວມແລ້ວເຫັນວ່າດ້ານໂຍທາທິການຂົນສົ່ງມີສາມໂຕຊີ້ວັດ, ຄາດວ່າຈະບັນລຸຕາມຄາດໝາຍແຜນການທີ່ກຳນົດ. ສາມ, ຂົງເຂດວັດທະນະທຳສັງຄົມ. ໜຶ່ງ, ໄດ້ສຸມໃສ່ປັບປຸງບັນຫາບຸລິມະສິດອັນຮີບດ່ວນ, ຂໍ້ຫຍຸ້ງຍາກຕ່າງໆ ໃນວຽກງານສຶກສາທິການ, ວຽກງານວິທະຍາສາດ ແລະ ກິລາ, ໂດຍສະເພາະແມ່ນການແກ້ໄຂບັນຫາການຂາດຄູສອນ, ການປະລະການຮຽນຂອງນັກຮຽນ, ນັກສຶກສາ ແລະ ບັນຫາອື່ນໆ ຕາມນະໂຍບາຍ ແລະ ມາດຕະການທີ່ລັດຖະບານໄດ້ກຳນົດຕາມມະຕິ 09 ຂອງລັດຖະບານໃຫ້ດີຂຶ້ນ. ຄຽງຄູ່ກັນນັ້ນ, ລັດຖະບານກຳລັງພິຈາລະນານະໂຍບາຍເພີ່ມເງິນເດືອນເບ້ຍລ້ຽງໃຫ້ນັກສຶກສາທີ່ຮຽນຢູ່ໃນສາຍຄູໃຫ້ສູງຂຶ້ນ, ກຳນົດໂຄຕາຄູສອນໃຫ້ສອດຄ່ອງກັບແຜນກໍ່ສ້າງຄູ ແລະ ການທົດແທນຄູທີ່ສູນເສຍດ້ວຍຮູບການຕ່າງໆໃນແຕ່ລະປີ. ດ້ານການສຶກສາມີທັງໝົດ 16 ໂຕຊີ້ວັດ, ໃນນີ້ ເກົ້າໂຕຊີ້ວັດແມ່ນສາມາດບັນລຸໄດ້ຕາມແຜນ, ເຈັດໂຕຊີ້ວັດອາດຈະບໍ່ບັນລຸໄດ້ຕາມແຜນ ເປັນຕົ້ນ ອັດຕາການປະລະການຮຽນຂອງນັກຮຽນຊັ້ນປະຖົມ, ອັດຕາເລື່ອນຊັ້ນ ປ.5 ຂຶ້ນ ມ.1, ອັດຕາເຂົ້າຮຽນໃໝ່ລວມຂອງ ມ.4. ສາເຫດຕົ້ນຕໍແມ່ນບັນຫາດ້ານເສດຖະກິດ ທີ່ສົ່ງຜົນເຮັດໃຫ້ນັກຮຽນຈຳນວນໜຶ່ງອອກຈາກໂຮງຮຽນ ແລະ ໄປເຮັດວຽກຊ່ວຍຄອບຄົວ. ສອງ, ໄດ້ສຸມໃສ່ປັບປຸງ ແລະ ຍົກລະດັບຂົງເຂດວຽກງານສາທາລະນະສຸກ ເປັນຕົ້ນແມ່ນໄດ້ສືບຕໍ່ດຳເນີນການຫັນເອົາໂຮງໝໍກຸ້ມຕົນເອງຂອງສາມໂຮງໝໍສູນກາງ ແລະ ສຸມໃສ່ຍົກລະດັບ ແລະ ສືບຕໍ່ຕາໜ່າງການບໍລິການສາທາລະນະສຸກໃນທົ່ວປະເທດ ດ້ວຍການສືບຕໍ່ຍົກລະດັບພື້ນຖານໂຄງລ່າງທັງສູນກາງ ແລະ ທ້ອງຖິ່ນ, ສືບຕໍ່ສະໜອງອຸປະກອນການແພດ, ພາຫະນະນຳສົ່ງຄົນເຈັບໃຫ້ໂຮງໝໍຂັ້ນຕ່າງໆໃຫ້ຫຼາຍຂຶ້ນກວ່າເກົ່າ, ໃຫ້ສຸມໃສ່ການບໍລິການສຸຂະພາບແມ່ ແລະ ເດັກ, ໂພຊະນາການ, ການຊົມໃຊ້ນ້ຳສະອາດ, ວິດຖ່າຍ, ການສ້າງບ້ານສາທາລະນະສຸກແບບຢ່າງ ແລະ ວຽກງານຮັກສາສຸຂະພາບຂັ້ນຕົ້ນ. ໄດ້ເອົາໃຈໃສ່ຕິດຕາມ ແລະ ເຝົ້າລະວັງ, ປ້ອງກັນ, ແກ້ໄຂພະຍາດ, ການລະບາດຂອງພະຍາດຕາມລະດູການ ທີ່ຈະກະທົບຕໍ່ສຸຂະພາບ, ຊີວິດການເປັນຢູ່ຂອງປະຊາຊົນ, ເປັນຕົ້ນໄຂ້ຍຸງລາຍ, ເຊິ່ງເຮັດໃຫ້ກໍລະນີເສຍຊີວິດຍ້ອນໄຂ້ຍຸງລາຍໃນປີນີ້ຫຼຸດລົງທຽບໃສ່ປີຜ່ານມາ. ໄດ້ສຸມໃສ່ປະຕິບັດຄາດໝາຍ ແລະ ຕົວຊີ້ວັດດ້ານສາທາລະນະສຸກທັງໝົດ 11 ໂຕຊີ້ວັດ, ໃນນີ້ສາມາດບັນລຸຕາມແຜນແລ້ວສີ່ໂຕຊີ້ວັດ, ຄາດວ່າຈະບັນລຸຕາມແຜນຕື່ມອີກສາມໂຕຊີ້ວັດ, ສ່ວນສີ່ໂຕຊີ້ວັດທີ່ຍັງທ້າທາຍ ແລະ ມີຄວາມສ່ຽງທີ່ຈະບໍ່ບັນລຸໄດ້ຕາມແຜນ ເປັນຕົ້ນແມ່ນ ອັດຕາເດັກນ້ອຍລຸ່ມ 5 ປີທີ່ມີນ້ຳໜັກ ແລະ ລວງສູງຕ່ຳກວ່າມາດຕະຖານ, ອັດຕາການສັກວັກຊີນກັນພະຍາດໃຫ້ເດັກ, ສາເຫດຍ້ອນກິນອາຫານບໍ່ຖືກຫຼັກໂພຊະນາການ, ຂາດແຄນອາຫານ, ຂາດແຄນບຸກຄະລາກອນແພດໝໍ ແລະ ອຸປະກອນກໍຍັງບໍ່ທັນໄດ້ມາດຕະຖານ, ການສະໜອງການບໍລິການສັກຢາບາງບ່ອນຍັງບໍ່ທົ່ວເຖິງ ຍ້ອນຄວາມຫຍຸ້ງຍາກດ້ານພື້ນຖານໂຄງລ່າງ, ໂດຍສະເພາະແມ່ນຢູ່ໃນເຂດທີ່ຫ່າງໄກສອກຫຼີກ. ສາມ, ວຽກງານແຮງງານສະຫວັດດີການສັງຄົມ ໄດ້ສືບຕໍ່ເອົາໃຈໃສ່ແກ້ໄຂການຂາດແຄນແຮງງານ ໂດຍສຸມໃສ່ພັດທະນາສີມືແຮງງານໃຫ້ມີຄຸນນະພາບ, ສົ່ງເສີມການຈັດຫາວຽກເຮັດງານທຳເຂົ້າສູ່ຕະຫຼາດແຮງງານທັງພາຍໃນ ແລະ ຕ່າງປະເທດ, ໄດ້ປັບປຸງ ແລະ ພັດທະນາລະບົບການຄຸ້ມຄອງແຮງງານ ດ້ວຍການຂຶ້ນທະບຽນແຮງງານຂອງລາວ ແລະ ຕ່າງປະເທດ, ການອອກບັດ ແລະ ຕໍ່ບັດອະນຸຍາດການເຮັດວຽກໃຫ້ແກ່ແຮງງານຕ່າງປະເທດ ໃຫ້ເຂົ້າສູ່ລະບົບການຄຸ້ມຄອງຢ່າງລວມສູນ ແລະ ຫັນໄປສູ່ການຄຸ້ມຄອງ ແລະ ການບໍລິການດ້ວຍລະບົບດິຈິຕອລ. ເຊິ່ງຜ່ານມາ ຈາກການນຳໃຊ້ລະບົບດັ່ງກ່າວ ໃນ 7 ເດືອນຕົ້ນປີ 2024 ມາຮອດປັດຈຸບັນ ສາມາດຈັດເກັບຄ່າທຳນຽມ ແລະ ການບໍລິການໄດ້ 27 ຕື້ກວ່າກີບ, ເຊິ່ງເພີ່ມຂຶ້ນຫຼາຍເທົ່າ ຖ້າທຽບໃສ່ປີ 2023 ຈັດເກັບໄດ້ພຽງແຕ່ 13 ຕື້ກີບ. ໄດ້ສຸມໃສ່ຂະຫຍາຍອັດຕາການປົກຄຸມປະກັນສັງຄົມທັງພາກລັດ, ວິສາຫະກິດ ແລະ ຜູ້ສະໝັກໃຈ ໂດຍການຂຶ້ນທະບຽນໃໝ່ທັງໝົດ 46,521 ຄົນ, ລື່ນແຜນແມ່ນໄດ້ 47.68%. ອັນພົ້ນເດັ່ນແມ່ນພາຍໃຕ້ການຄຸ້ມຄອງກອງທຶນຂອງສະພາບໍລິຫານ ທີ່ປະກອບມີຕົວແທນຂອງສາມຝ່າຍ ກໍຄືລັດຖະບານ, ຜູ້ໃຊ້ແຮງງານ, ຜູ້ອອກແຮງງານ, ອົງການປະກັນສັງຄົມແຫ່ງຊາດ ໄດ້ປັບປຸງວິທີການບໍລິຫານຄຸ້ມຄອງກອງທຶນໃຫ້ມີຄວາມຮັດກຸມ, ວ່ອງໄວ, ໂປ່ງໃສ, ສາມາດກວດສອບໄດ້, ຫັນເປັນທັນສະໄໝ ໂດຍການພັດທະນາລະບົບຖານຂໍ້ມູນ ສາມາດເຊື່ອມຕໍ່ລະຫວ່າງສູນກາງ ແລະ ທ້ອງຖິ່ນ ແລະ ເຊື່ອມຕໍ່ກັບພາກສ່ວນພາຍນອກ, ພັດທະນາໂຄງການປະຊາສຳພັນດ້ວຍຫຼາຍຮູບຫຼາຍແບບ, ຫຼາຍຊ່ອງທາງ ເພື່ອໃຫ້ຂໍ້ມູນເຂົ້າເຖິງກຸ່ມເປົ້າໝາຍ, ເພື່ອພັດທະນາຮູບແບບການບໍລິການຮັບເງິນສົມທົບເຂົ້າກອງທຶນປະກັນສັງຄົມ ແລະ ຈ່າຍເງິນອຸດໜູນຜ່ານລະບົບບັນຊີຢູ່ທະນາຄານທຸລະກິດ, ຜ່ານລະບົບການເງິນດິຈິຕອລເທິງມືຖື. ນອກຈາກນັ້ນ, ຍັງໄດ້ພັດທະນາການບໍລິການແບບເຄື່ອນທີ່ໄປສູ່ເຂດຫ່າງໄກສອກຫຼີກ ເພື່ອຮັບປະກັນໃຫ້ກຸ່ມເປົ້າໝາຍສາມາດເຂົ້າເຖິງການບໍລິການປະກັນສັງຄົມໄດ້ຢ່າງກວ້າງຂວາງ ແລະ ເອົາໃຈໃສ່ແກ້ໄຂຊ່ວຍເຫຼືອ ສົງເຄາະໃຫ້ຜູ້ທີ່ໄດ້ຮັບຜົນກະທົບ ແລະ ປັບປຸງພື້ນຖານໂຄງລ່າງຈຳນວນໜຶ່ງ ຈາກໄພນ້ຳຖ້ວມ, ນ້ຳຊຸ ຢູ່ບັນດາແຂວງນະຄອນຫຼວງວຽງຈັນ ໃນໄລຍະຜ່ານມາ, ໂດຍສະເພາະແມ່ນຢູ່ແຂວງຫຼວງນ້ຳທາ, ແຂວງຫົວພັນ ທີ່ຖືກຜົນກະທົບໜັກ, ເຊິ່ງກໍສາມາດແກ້ໄຂ ແລະ ຟື້ນຟູໃຫ້ກັບຄືນມາສູ່ສະພາບປົກກະຕິເທື່ອລະກ້າວ. ໄດ້ປະຕິບັດນະໂຍບາຍສະແດງຄວາມຮູ້ບຸນຄຸນກະຕັນຍູຕໍ່ຜູ້ທີ່ມີຜົນງານຄຸນງາມຄວາມດີໃນພາລະກິດການປະຕິວັດຊາດ ປະຊາທິປະໄຕໄດ້ 1,037 ທ່ານ, ລື່ນແຜນການ 50%. ອັນພົ້ນເດັ່ນແມ່ນມີບາງແຂວງໄດ້ມີແບ່ງເງິນເກີນແຜນຂອງຕົນ ເພື່ອປະຕິບັດນະໂຍບາຍຕາມດຳລັດ 272 ຂອງລັດຖະບານ. ໄດ້ສຸມໃສ່ຈັດຕັ້ງປະຕິບັດວຽກງານການເກັບກູ້ລະເບີດທີ່ບໍ່ທັນແຕກ, ໂດຍສຸມໃສ່ກວດກາເກັບກູ້ລູກລະເບີດທີ່ບໍ່ທັນແຕກອອກຈາກເນື້ອທີ່ການຜະລິດ ແລະ ເຂດຊຸມຊົນໃນ 10 ເດືອນ ປະຕິບັດໄດ້ 5,256 ເຮັກຕາ, ເທົ່າກັບ 70% ຂອງແຜນການ. ມີອຸບັດຕິເຫດເກີດຂຶ້ນທັງໝົດ 25 ຄັ້ງ, ມີຜູ້ໄດ້ຮັບເຄາະຮ້າຍທັງໝົດ 48 ຄົນ, ບາດເຈັບ 39, ເສຍຊີວິດ 9 ຄົນ ແລະ ເອົາໃຈໃສ່ວຽກງານໂຄສະນາອົບຮົມຄວາມສ່ຽງໄພຈາກລະເບີດບໍ່ທັນແຕກທີ່ຕົກຄ້າງໄດ້ 970 ບ້ານ, ມີຜູ້ເຂົ້າຮ່ວມ 3,292 ເທື່ອຄົນ.